ພຸ້ນລະ ແຕ່ວ່າກໍບໍ່ມີໂອກາດນັ້ນໆນີ້ໆເນາະ ແຕ່ວ່າມື້ນີ້ກໍອ້າຍເພິ່ນກໍໄດ້ໃຫ້ກຽດມາງານຂອງພວກເຮົາ ມານຳພານ້ອງນຸ່ງເນາະ ທຸກທ່ານຄິດວ່າແມ່ນໃຜ? ອັນນີ້ອ້າຍສີວິໄລເນາະ ອ້າຍສີວິໄລ ສະບາຍດີອ້າຍ. ສະບາຍດີນ້ອງ. ສະບາຍດີ. ອັນນີ້ເປັນອ້າຍໃຫຍ່ເດີ ທ່ານຜູ້ຊົມອາດຈະເຄີຍເຫັນເພິ່ນແຫຼະ ເພິ່ນເປັນໂຄສົກເນາະ ຂອງພັນທະມິດເຮົານີ້ແຫຼະ ປະຈຳຢູ່ປະເທດເຢຍລະມັນ ຫຼືວ່າເພິ່ນຢູ່ທາງພາກເອີຣົບເນາະ ມື້ນີ້ອ້າຍເພິ່ນກະມາໃຫ້ກຽດພານ້ອງນຸ່ງ ທຳກິດຈະກຳນີ້ເນາະ ທີ່ແຕກຕ່າງເນາະ ມື້ນີ້ມາກໍປະມານ 200 ປາຍກວ່າກິໂລແມັດ ແຕ່ວ່າກະເພິ່ນມີວຽກອີ່ໃດທ່ານຜູ້ຊົມ ຢູ່ບ້ານເພິ່ນນະ ມື້ນີ້ຜ່າເຄິ່ງມານີ້ນະ ເພິ່ນມາຄົນດຽວນີ້ ເກັ່ງເດ້ ອັນພັນທະມິດນະ ຜ່າເຄິ່ງນີ້ຍັງມີຊີວິດຢູ່ໄດ້ເລີຍນະ ຄັນແມ່ນຜູ້ອື່ນນີ້ເຂົາຕາຍໄປແລ້ວ ອັນນີ້ພັນລະຍາເພິ່ນຕິດວຽກກໍເລີຍມາບໍ່ໄດ້ ອ້າຍເພິ່ນ ອ້າຍສີວິໄລ ເພິ່ນເປັນຫົວໜ້າເນາະ ເປັນປະທານ ຫຼືວ່າເປັນຮອງປະທານຢູ່ປະຈຳປະເທດເຢຍລະມັນຂອງພວກເຮົາເນາະ ອັນນີ້ກໍມາຮັບຕຳແໜ່ງ ເປັນແນວໃດ ຕັດສິນໃຈແນວໃດຈັ່ງຄ່ອຍມາ ອັນນ່າ ຮັບຕຳແໜ່ງຮອງປະທານ? ອໍ ຄວາມຈິງມັນກໍເປັນຄຳຖາມທີ່ວ່າ ຄວາມຈິງອ້າຍບໍ່ໄດ້ຕັດສິນໃຈຫຍັງ ເພາະວ່າເຮົາຄິດເຫັນວ່າພາລະກິດຂອງພວກເຮົານີ້ ມັນເປັນພາລະກິດອັນສຳຄັນ ເປັນພາລະກິດກ່ຽວກັບປະເທດຊາດບ້ານເມືອງ ໃນບຸກຄົນທີ່ເຮົາຢູ່ຮ່ວມກັນນີ້ ໃນຊຸມຊົນຂອງເຮົາ ໄທເຮົານີ້ ມັນຕ້ອງມີຜູ້ໜຶ່ງ ຫຼືວ່າຈະຕ້ອງຕັດສິນໃຈ ຈະຕ້ອງຮັບຜິດຊອບໜ້າທີ່ນີ້ ແຕ່ວ່າໃນການຮັບໜ້າທີ່ ຄຳວ່າເປັນປະທານ ຫຼື ຮອງປະທານ ບໍ່ໄດ້ໝາຍວ່າເປັນບຸກຄົນທີ່ສຳຄັນ ສຳຄັນທີ່ສຸດແມ່ນພວກເຮົາທຸກຄົນນຳກັນ ທັງສະມາຊິກ ແລະກະທັງປະທານນຳກັນ. ໂດຍ. ອັນນີ້ມັນບໍ່ແມ່ນວ່າຜູ້ໃດຜູ້ໜຶ່ງທີ່ຈະສຳຄັນໄປກວ່ານັ້ນ ໃນການເຕົ້າໂຮມຄວາມສາມັກຄີນຳກັນ ອ້າຍເອງເປັນປະທານນີ້ກະຖືວ່າມີສະມາຊິກໃຫ້ການສະໜັບສະໜູນ ເຮົາກໍຈະເປັນປະທານທີ່ມີຄວາມສຳເລັດໄດ້ ບໍ່ແມ່ນວ່າເຮົາຈະເຮັດຫຍັງຜູ້ໜຶ່ງຜູ້ດຽວໄປໄດ້ ຕ້ອງໄດ້ອາໄສເຊິ່ງກັນແລະກັນເນາະ ອັນນີ້ກໍມັນແມ່ນພວກເຮົານຳກັນນັ້ນແຫຼະ. ໝາຍຄວາມວ່າເນາະ ຖືກເລືອກຕັ້ງມາ ອັນນີ້ກໍແມ່ນເພິ່ນໃຫ້ໂອກາດເນາະ ພວກສະມາຊິກຢູ່ປະເທດເຢຍລະມັນກໍໄດ້ເລືອກເອົາຍ້າຍເພິ່ນມາ ທັງໆທີ່ເພິ່ນໄປເປີດຕົວເປັນຄັ້ງແລກ ແຕ່ວ່ານ້ອງນຸ່ງພວກເຮົາກໍໄວ້ເນື້ອເຊື່ອໃຈ ຈຶ່ງຄ່ອຍວ່າມອບໜ້າທີ່ນີ້ໃຫ້ອ້າຍເພິ່ນ ແຕ່ວ່ານ້ອງນີ້ວ່າມັນແຕກຕ່າງຢູ່ບ່ອນໃດ ເລືອກປະທານ ພີ່ນ້ອງເອີຍ ເປັນເຈົ້າເປັນນາຍຢູ່ພັນທະມິດນີ້ ເປັນຫົວໜ້ານີ້ບໍ່ໄດ້ສະບາຍຄືຢູ່ບ້ານເຮົາ ຢູ່ບ້ານເຮົາເອົາຕີນຊີ້ມືຊີ້ ແຕ່ຢູ່ນີ້ນີ້ຫົວໜ້ານີ້ຮັບຮອງວ່າໜັກແນ່ນອນ ຜູ້ທີ່ຈະຕັດສິນໃຈມາຮັບໜ້າທີ່ນີ້ ຫຼັງຈາກທີ່ວ່າຄັດເລືອກແລ້ວເນາະ ພວກເຮົາກໍມີສິດທີ່ຈະປະຕິເສດໄດ້ ແຕ່ອ້າຍກໍບໍ່ປະຕິເສດ ອັນນີ້ກໍຖືວ່າເພິ່ນຕັດສິນໃຈທີ່ຈະມາເສຍສະຫຼະເວລາໃຫ້ກັບປະເທດຊາດບ້ານເມືອງ ອັນນີ້ກໍດີ ອັນນີ້ແຫຼະນ້ອງວ່າຕົວສຳຄັນ ໜ້າທີ່ໜັກໜ່ວງ. ຖືກຕ້ອງ ເຮົາເອງກໍບໍ່ມີຄວາມຮູ້ຄວາມຫຼັງຫຍັງ ອ້າຍກໍໄດ້ ກໍຄົນທຳມະດາ ເປັນກຳມະກອນທຳມະດາ ເປັນອົບພະຍົບທຳມະດາຄົນໜຶ່ງ ບໍ່ໄດ້ແມ່ນວ່າມີອະດີດເປັນນັກການເມືອງ ຫຼືວ່າວິຊາການໄດ້ຮ່ຳໄດ້ຮຽນອັນໃດສູງສຸດ ຄວາມຮູ້ຄວາມຫຼັກພື້ນຖານກໍບໍ່ໄດ້ເກັ່ງໄດ້ກ້າ ບໍ່ລື່ນກັນກັບພວກນ້ອງດອກ. ຄວາມຈິງແລ້ວພວກນ້ອງນີ້ແຫຼະທີ່ເປັນບຸກຄົນທີ່ໄດ້ຮັບການສຶກສາສູງ ມີຄວາມຮູ້ຄວາມຫຼັກຫຼາຍກວ່າ ແຕ່ພື້ນຖານຂອງອ້າຍນີ້ ກໍໝາຍຄວາມວ່າເຮົາ ມັນມີອັນໜຶ່ງທີ່ເຮົາເປັນນ້ຳໜັກຂອງເຮົາໄວ້ ໃຈມາເກີນຮ້ອຍ ມັນມາເກີນຮ້ອຍ ຫຼືວ່າອາດຈະ ກາຍຄູນສອງ ອັນນີ້ຕ້ອງຍອມຮັບນະເນາະ ເຮົາມີຄວາມ ຮອດຮ້ອຍ ຮັກຊາດ ເຮົາມີຄວາມເປັນຫ່ວງປະເທດຊາດບ້ານເມືອງ ເຖິງມັນຈະບໍ່ມີຫຍັງມາກໍຕາມ ແຕ່ສ່ວນນີ້ເຮົາມີໄວ້ຢູ່ແລ້ວ ເປັນຕົ້ນທຶນໄວ້ຢູ່ແລ້ວ ເປັນຕົ້ນທຶນ ອັນນີ້ສຳຄັນ ແຕ່ກົງກັນຂ້າມກັບບາງຄົນມີຄວາມຮູ້ຄວາມສາມາດ ແຕ່ເຈົ້າບໍ່ເຮັດຫຍັງ ກໍບໍ່ໄປເຖິງໃສຄືກັນ ກໍບໍ່ມີປະໂຫຍດຫຍັງກັບປະເທດຊາດບ້ານເມືອງ ໂດຍສະເພາະສຳລັບນ້ອງຄິດສະເໝີວ່າ ສາດສະດາຈານ ດັອກເຕີ ໂປຣເຟສເຊີ ເພິ່ນໄດ້ມາຈາກໃສ? ເພິ່ນກໍບໍ່ໄດ້ມາຈາກທ້ອງແມ່ແມ່ນບໍ່ລະ ອ້າຍດວງ? ເພິ່ນບໍ່ໄດ້ມາຈາກທ້ອງແມ່ ຄວາມສະຫຼາດ ຄວາມຮູ້ຂອງເພິ່ນ ກໍມາຮຽນຮູ້ເອົາ ປຶ້ມສອບ ເພາະສະນັ້ນພວກເຮົາກໍອ່ານໄດ້ເດ້ອ້າຍ ແມ່ນບໍ່ລະ? ເຮົາກໍຊອບອ່ານເອົາເນາະ ອັນນີ້ເຮົາຕ້ອງໃຫ້ກຳລັງໃຈຕົວເອງເນາະ ແລະ ມື້ນີ້ພວກເຮົາມີຈຸດປະສົງຫຍັງອ້າຍ ທີ່ວ່າມານີ້ນະ? ມື້ນີ້ມີ ພວກເຮົາມາອອກງານມື້ນີ້ ຖືວ່າເປັນຄັ້ງສຳຄັນທີ່ສຸດໃນພາລະກິດທີ່ພວກເຮົາພັນທະມິດເພື່ອປະຊາທິປະໄຕໃນລາວ ໃນປະເທດເຢຍລະມັນຂອງພວກເຮົານີ້ ຢູ່ໃນເມືອງໄວເຊັນຮອນນີ້ ມື້ນີ້ເພິ່ນໄດ້ຈັດງານໃຫ້ມີເທດສະການຢູ່ໃນກາງເມືອງຂອງເພິ່ນນີ້ ເປັນການຊຸມນຸມ ຫຼືວ່າເປັນການມາທ່ອງທ່ຽວຂອງຄົນຢູ່ໃນເມືອງນີ້ ແລະ ຄົນຢູ່ໃນຂົງເຂດນີ້ ເປັນການສະຫຼອງບ້ານຂອງເພິ່ນນະ ແລະ ມີການອອກຮ້ານອາຫານຕ່າງໆ ທີ່ວ່າຊາວບ້ານ ຫຼືວ່າຄົນທີ່ອາໄສຢູ່ໃນໝູ່ບ້ານນີ້. ໃນມື້ນີ້ເອງກະແມ່ນຄືນ້ອງໄດ້ສຳພາດທ່ານດວງຕາໄປແລ້ວເນາະ ທີ່ວ່າເພິ່ນເປັນບຸກຄົນ ແລະ ຄອບຄົວຢູ່ໃນເມືອງໄວເຊັນຮອນນີ້ ແລະ ກະມີຮ້ານອິມປິສ ຮ້ານເອເຊຍ ທີ່ວ່າເປັນກິດຈະການຂອງເພິ່ນທີ່ໄດ້ເປີດມາຫຼາຍປີແລ້ວ. ເພິ່ນກໍໄດ້ມີໂອກາດມາອອກຮ້ານຢູ່ໃນງານນີ້ເຊັ່ນດຽວກັນ. ແຕ່ວ່າໃນນັ້ນເພິ່ນເອງກໍບໍ່ໄດ້ຫວັງວ່າຈະມາຂາຍ ຫຼືວ່າຢາກຈະໄດ້ລາຍໄດ້ເຂົ້າກະເປົາເພິ່ນຄົນດຽວ ເພາະວ່າເຮົາກໍຮູ້ເພິ່ນດີວ່າເພິ່ນເປັນຄົນມີຄວາມເສຍສະຫຼະ ເປັນສະມາຊິກພັນທະມິດຂອງເຮົານີ້ມາແຕ່ດົນແລ້ວ ແລະກະໄວ້ເນື້ອເຊື່ອໃຈກັນມາແຕ່ດົນ. ເພິ່ນມີຄວາມເປັນຫ່ວງໃນທຸກສິ່ງທຸກຢ່າງທີ່ເພິ່ນເຮັດ ຄອບຄົວເພິ່ນເຮັດ ເພິ່ນກໍຍັງຄິດເຖິງການຈັດຕັ້ງຂອງພວກເຮົາຢູ່ ໄດ້ນຳເອົາການຈັດຕັ້ງຂອງເຮົາ ພັນທະມິດເພື່ອປະຊາທິປະໄຕໃນລາວນີ້ ໄດ້ມາອອກງານໂຕນີ້ພ້ອມນຳກັນ. ການທີ່ຈະໄດ້ມານີ້ ເພິ່ນໄດ້ໄປຕິດຕໍ່ຢ່າງດີເດ້ ບໍ່ແມ່ນວ່າຢູ່ຊື່ໆແລ້ວຊິມາຕັ້ງໂລດ ບໍ່ແມ່ນ. ເພິ່ນໄດ້ໄປຕິດຕໍ່ກັບທາງເຈົ້າໜ້າທີ່ຈັດງານວັນນີ້ ແລະ ທາງງານວັນນີ້ ທາງເມືອງໄວເຊັນຮອນນີ້ ກໍມີຄວາມຍິນດີ ແລະ ກໍໄດ້ອະນຸຍາດໃຫ້ພວກເຮົາພັນທະມິດເພື່ອປະຊາທິປະໄຕໃນລາວນີ້ ໄດ້ມາອອກວາງໂຄສະນາ ຫຼືວ່າແຈ້ງແຜນການຕ່າງໆ ວຽກງານຂອງພັນທະມິດທັງໝົດທີ່ພວກເຮົາເຮັດກັນ. ເພາະວ່າພັນທະມິດຂອງພວກເຮົານີ້ກໍບໍ່ແມ່ນວ່າບໍ່ມີ ເປັນການຈັດຕັ້ງທີ່ຖືກຮັບຮູ້ ແລະ ຮັບຮອງຈາກກົດໝາຍຂອງເຢຍລະມັນຖືກຕ້ອງຢູ່ແລ້ວ. ໃນທັງນີ້ ແລະ ທັງນັ້ນ ພວກເຮົາໄດ້ມາອອກງານນີ້ ກໍໄດ້ເວົ້າເຖິງປະເທດຊາດບ້ານເມືອງຂອງເຮົາ. ນ້ອງຖາມມາວ່າມັນມີຄວາມສຳຄັນຈັ່ງໃດນີ້ເນາະ? ແນ່ນອນທີ່ສຸດໃນງານນີ້ກໍມີຄວາມສຳຄັນທີ່ສຸດແຫຼະ ທີ່ວ່າເຮົາໄດ້ເອົາໂຕນີ້ມາປະກອບສ່ວນນຳກັນເນາະ. ແຕ່ດັ່ງໃນມື້ນີ້ເຮົາກໍໄດ້ມີນຳເອົາຮູບພາບຕ່າງໆ ເບື້ອງຕົ້ນກໍມີແຜນທີ່ຂຽນປະເທດລາວຂອງເຮົານີ້ ປະເທດລາວອັນທີ່ຮັກຫວງແຫນຂອງພວກເຮົານີ້ແຫຼະ ດ້ວຍການທຳມະຊາດບໍ ດ້ວຍຄວາມຈົບຄວາມງາມດ້ານວັດທະນະທຳບໍ ວັດວາອາຮາມອັນໃດຕ່າງໆ. ອັນນີ້ແມ່ນແຜນທີ່ປະເທດລາວຂອງເຮົາ ແລະ ພວກເຮົາກໍໄດ້ນຳເອົາບັນຫາຕ່າງໆທີ່ເກີດຂຶ້ນຢູ່ໃນປະເທດຂອງເຮົາປັດຈຸບັນນີ້ ຫຼືວ່າເກີດຂຶ້ນມາຫຼາຍປີແລ້ວ ຕົວຢ່າງ ການຕັດໄມ້ ທຳລາຍທຳມະຊາດເນາະ ທຳລາຍທຳມະຊາດ ການສົ່ງໄມ້ອອກໄປປະເທດ ໄປປະເທດເພື່ອນບ້ານ ເພື່ອນບ້ານ ໂດຍບໍ່ມີການກວດສອບ ໂດຍບໍ່ມີການກຳນົດປະລິມານ ຫຼືວ່າໜ້ອຍຫຼາຍປານໃດ ກໍກາຍເປັນເຖື່ອນເນາະ ຄັນ ບາງມັນນີ້ມັນຊິເປັນຈັ່ງຊັ້ນຕິ ທຳມະດາປະເທດຊາດບ້ານເມືອງມັນກໍຕ້ອງມີການກວດສອບກັນຕິວ່າຊິສົ່ງອອກໜ້ອຍຫຼາຍ ຫຼາຍປານໃດ ໄປບໍລິສັດໃດ ເຮັດແນວໃດ ອັນນີ້ບໍ່ມີເດ້ເນາະ ເປັນມາຫຼາຍປີ ທຸກຄົນເຮົາກໍຮູ້. ອັນນີ້ນີ້ເປັນຮູບຫຍັງນີ້ອ້າຍ ຄືວ່າມັນຄ້າຍເຮໂຣອິນບໍ່? ເບິ່ງໄກໆນີ້ຄືຈັ່ງວ່າຮູບອັນ ເປົ່າເຂົ້າ ເປົ່າເຂົ້າ ຫຼືວ່າເຮັດອັນກອງບຸນ ຫຼືວ່າແນວໃດ ແຕ່ເບິ່ງໃກ້ໆມັນບໍ່ແມ່ນເດ້ເນາະ. ເນາະ ອັນນີ້ມັນເປັນກ່ຽວກັບເລື່ອງ ມີອັນຕຳຫຼວດນີ້ຢູ່ນຳ ໝາຍຄວາມວ່າຢູ່ນີ້ ໝາຍຄວາມວ່າອັນນີ້ເນາະ ທ່ານຜູ້ຊົມ ທີ່ວ່າພວກທ່ານເຫັນຢູ່ນີ້ນະ ນີ້ບໍ່ໄດ້ແມ່ນອັນນ່າ ຜ້າຈີວອນເນາະ ແຕ່ເບິ່ງຄືວ່າຜ້າຈີວອນນີ້ນະ ແຕ່ວ່າເບິ່ງມໍ່ໆແລ້ວແມ່ນຫໍ່ຢາບ້າເດີ ພໍ່ແມ່ພີ່ນ້ອງເດີ. ອັນນີ້ແຫຼະ ໄປທຳລາຍອັນນ່າ ເລື່ອງຊາວໜຸ່ມຂອງພວກເຮົາ ອະນາຄົດຂອງຊາດ ພວກເຮົາຕ້ອງຊອກຫາຜູ້ທີ່ເປັນຕົ້ນຕໍເນາະ ຕົ້ນເຫດເນາະ. ພວກເຮົາກໍພະຍາຍາມຢາກໃຫ້ທາງສາກົນຫັ້ນເຂົ້າມາດູແລເບິ່ງແຍງ ຊ່ອຍໆກັນວ່າ ອັນນ່າ ອັນນີ້ມັນເປັນອະນາຄົດຂອງຊາດຊາດໜຶ່ງ ຖ້າຫາກວ່າຊາວໜຸ່ມໄປກິນຢາບ້າໄປນີ້ ມັນກໍຈະເຮັດໃຫ້ເສຍຫາຍເນາະ. ອັນນີ້ມັນກໍສຳຄັນ ອັນນີ້ແມ່ນເລື່ອງການ ອັນນີ້ແມ່ນຜົນກະທົບຈາກການຕັດໄມ້ ທຳລາຍປ່າ ການສ້າງເຂື່ອນອັນໃດຕ່າງໆ ທີ່ເຮົາເຄີຍເຫັນກັນມານີ້ ມີນ້ຳຖ້ວມ ມີດິນເຈື່ອນ ແລ້ວກະມີການສູນເສຍເລື່ອງທຳມະຊາດ ເລື່ອງເຄມີອັນໃດຕ່າງໆ ອັນນີ້ບັນຫາທີ່ໄດ້ຮັບຈາກຜົນກະທົບ ອັນນີ້ ເພາະວ່າໃນຕົງນີ້ທຸກປະເທດ ບາງຄົນກໍວ່າທຸກປະເທດກໍຕ້ອງມີ ແຕ່ວ່າຢູ່ປະເທດເຮົານີ້ ມັນພາກສ່ວນຮັບຜິດຊອບທາງລາຊະການບໍ່ໄດ້ສົນໃຈເລື່ອງນີ້ ລະເລີຍຕໍ່ໜ້າທີ່ເນາະ ລະເລີຍຕໍ່ເລື່ອງນີ້. ອໍ ອັນນີ້ນີ້ມັນບໍ່ໄດ້ແມ່ນໄປຫາປາເດ້ ນີ້ແມ່ນປາຕາຍຍ້ອນຢານະ ຍ້ອນຢາພິດເດີພໍ່ແມ່ພີ່ນ້ອງ. ແລະອັນນີ້ກໍແມ່ນຕົ້ນກ້ວຍເນາະ ເພາະວ່າໄລຍະມໍ່ໆມານີ້ 4-5 ມື້ມານີ້ນະ ກໍມີອັນນະ ພີ່ນ້ອງຊາວລາວເຮົາທີ່ວ່າໄປເຮັດຢູ່ສວນກ້ວຍ ຂອງຄົນ ຂອງຈີນນະ ໂດຍເພິ່ນ ທັງໆທີ່ເພິ່ນຫາຍໃຈເອົາຊື່ໆນະ ກໍມາປ່ວຍຫຼາຍຄົນ ແລະຖ້າຄິດບໍ່ລອງເບິ່ງວ່າ ໜ່ວຍໝາກກ້ວຍທີ່ເຮົາຊິມາກິນຫັ້ນນະ ມັນຊິສ່ຳໃດ ແຕ່ເຮົາໄປເຮັດຢູ່ຂ້າງໆ ມັນກໍຍັງຜົນກະທົບ. ອັນນີ້ເຮົາຕ້ອງເປັນຫູເປັນຕາ ແລ້ວກໍເບິ່ງແຍງຊ່ອຍກັນເນາະ. ໃນຮູບນີ້ນີ້ ອ້າຍຈະອະທິບາຍວ່າ ລັດຖະບານລາວເພິ່ນເວົ້າປັດຈຸບັນນີ້ ຈະເປັນນາຍົກຄົນປັດຈຸບັນນີ້ກໍຕາມ ໂດຍ ວ່າໃຫ້ມີຫູມີຕາຊ່ວຍກັນ ເພິ່ນວ່າ ການຂົນສົ່ງໄມ້ອອກຕ່າງປະເທດນີ້ ຢາກຈະຖາມວ່າ ຄັນມັນໄມ້ສ່ຳນີ້ ຫຼາຍສ່ຳນີ້ ລົດຫຼາຍສ່ຳນີ້ ຄົນມັນ ບໍ່ເຫັນບໍ່ເນາະ ຄົນບໍ່ເຫັນບໍ່? ມັນເປັນບັນຫາບໍ່ ໃນການທີ່ຈະກວດສອບ? ແລະຄັນໄມ້ຍາວສ່ຳນີ້ 20 ແມັດ 30 ແມັດ ບໍ່ເຫັນບໍ່? ຢາບ້າເມັດນ້ອຍໆນະ ມັນຈະໄປກວດໄດ້ຫວາ? ແລະເປັນຫຍັງຈັ່ງວ່າເພິ່ນບໍ່ມີຫູມີຕາເບິ່ງເລື່ອງນີ້? ເພິ່ນມີບັນຫາຢູ່ໃສອັນນີ້ນະ? ເອົາຫູໄປຫາ ເອົາຕາໄປໃຫ້ ໂອ້ ເງິນໂດລາມັນມາກ່ອນລະເດ້. ຫຼືວ່າພວກເຮັດວຽກຢູ່ນີ້ ພວກພາສີ ພວກຕຳຫຼວດ ແມ່ນຫຍັງນີ້ ຄັນລົດພວກນີ້ມາແລ້ວມັນຫາຍໂຕວ່າລົດອັນນີ້. ດຽວນີ້ ອັນນີ້ມັນຜ່ານດ່ານໂດຍກົງເດ້ນີ້ເນາະ ພໍດີຢູ່ດ່ານແມ່ນບໍ່ນີ້ນະ? ເວົ້າໄປໃຜກໍບໍ່ເຊື່ອນະເນາະ. ເອີ ເນາະ ອັນນີ້ຕົ້ນໄມ້ຕົ້ນນີ້ ນ້ອງລອງຄິດເບິ່ງ ມັນອາຍຸຈັກປີ? ນ້ອງຄິດວ່າພັນໆປີໄດ໋ ຫຼືວ່າອາດຈະຫຼາຍໆຮ້ອຍປີ. ໄທເຮົານີ້ເກີດມານີ້ກໍຫຼາຍໆເທື່ອຈັ່ງຈະໄດ້ສ່ຳຕົ້ນໄມ້ຕົ້ນນີ້. ເວົ້າເລື່ອງປ່າໄມ້ເນາະ ປະເທດລາວຂອງເຮົາຫັ້ນແມ່ນ 50 ເປີເຊັນແມ່ນປ່າໄມ້ເນາະ ອ້າຍດວງ ແມ່ນປ່າໄມ້ ແຕ່ວ່າ 8 ເປີເຊັນຫັ້ນນະ ໄດ້ຮັບອະນຸຍາດໃຫ້ເປັນ Urwald ຫຼືວ່າ Regenwald ໝາຍຄວາມວ່າປ່າທີ່ຂຽວງາມ ແລ້ວກໍດົກໜາ ມັນມີສັດທີ່ວ່າຫຼາຍໆຢ່າງອາໄສຢູ່ຫັ້ນ. ເລື່ອງປ່າໄມ້ນີ້ໃຫ້ອາຫານເນາະ ໃຫ້ອັນນ່າ ລະບົບ ມີຫຍັງເກາະ ສະພາບແວດລ້ອມນີ້ດີຂຶ້ນ. ອັນນີ້ແມ່ນຫຼາຍຢ່າງ ຖ້າພວກເຮົາທຳລາຍປ່າໄມ້ ທຳລາຍສະພາບແວດລ້ອມ ກໍໝາຍຄວາມວ່າພວກເຮົາທຳລາຍສິ່ງແວດລ້ອມຂອງພວກເຮົາເອງ. ມື້ໜຶ່ງພວກເຮົາກໍຕ້ອງໄດ້ຮັບຜົນກະທົບຂອງມັນເນາະ ແລະຢູ່ໃນອັນນ່າ ສະຖິຕິຂອງໂລກນີ້ນະ ປ່າຢູ່ເມືອງລາວເຮົານີ້ສູນເສຍປີໜຶ່ງ 6,000 ເຮັກຕາເດ້ 6,000 ຫຼືວ່າ 600,000 ນີ້ແຫຼະ ອາດຈະແມ່ນ 6,000 ຫຼາຍເນາະ. ໝາຍຄວາມວ່າລົບລົງ ລົບລົງແຕ່ລະປີຫັ້ນນະ ຍ້ອນວ່າບໍ່ໄດ້ຮັບການເອົາໃຈໃສ່ດູແລຈາກທາງລັດຖະບານ ທາງເຈົ້າໜ້າທີ່. ອັນນີ້ແມ່ນຢູ່ສະຖິຕິຂອງໂລກເດີ. ມັນຕ້ອງເຂົ້າໃຈຈັ່ງຊີ້ເດ້ເນາະ ເພາະວ່າການຕັດໄມ້ນີ້ຕັດ 24 ຊົ່ວໂມງຕໍ່ມື້ໜຶ່ງ ແຕ່ວ່າການປູກໄມ້ປູກມື້ດຽວ ແລະຕົ້ນດຽວ ໝົດເທົ່ານັ້ນ. ໄປຖ່າຍຮູບອອກຊະ. ອັນນີ້ມັນຕະຫຼົກເດ້. ມັນບໍ່ສົມດຸນກັນເນາະ ມັນບໍ່ສົມດຸນກັນ ສົມດຸນກັນ ກໍໜ້າເສຍດາຍ. ເຖິງວ່າມັນຊິມີຫຼວງຫຼາຍມາກມາຍຢູ່ບ້ານເຮົານີ້ ມື້ໃດມື້ໜຶ່ງ ຖ້າຫາກຄົນລາວເຮົານີ້ນະ ບໍ່ເອົາໃຈໃສ່ເລື່ອງນີ້ ຫຼືບໍ່ເຂົ້າໃຈເລື່ອງນີ້ ມື້ໃດມື້ໜຶ່ງມັນກໍຕ້ອງແປນ ມື້ໃດມື້ໜຶ່ງມັນກໍຕ້ອງເກີດບັນຫານີ້ຂຶ້ນມາ. ສະນັ້ນແລ້ວຈັ່ງ ອັນນີ້ກໍແມ່ນຄວາມເປັນຫ່ວງຂອງພວກເຮົາ ນຳມາສະເໜີໃຫ້ຊາວຕ່າງດ້າວ ຫຼືວ່າ ພີ່ນ້ອງເຢຍລະມັນ ພີ່ນ້ອງເຢຍລະມັນນີ້ ທີ່ພວກເຮົາ ບ້ານເມືອງທີ່ພວກເຮົາອາໄສຢູ່ ເພາະວ່າປະເທດເຢຍລະມັນນີ້ກໍແມ່ນປະເທດໜຶ່ງທີ່ວ່າຊ່ອຍເຫຼືອລາວຫຼາຍທີ່ສຸດເນາະ. ເພາະສະນັ້ນເຮົາກໍຢາກໃຫ້ເຂົາເຈົ້າຮູ້ວ່າເງິນທີ່ເຂົາເຈົ້າເອົາໄປຊ່ອຍເຫຼືອນີ້ມັນໄປຕົກຢູ່ໃສ. ອັນນັ້ນແຫຼະ ດີແທ້ໃຫ້ແມ່ນທາງການເຢຍລະມັນ ເຂົາເຈົ້າກໍຄວນເຂົ້າໄປເບິ່ງແຍງດ້ວຍຕົວເອງ ບໍ່ແມ່ນຊິເອົາເງິນໄປວາງໃຫ້ຄົນນັ້ນຄົນນີ້ ແລ້ວບໍ່ແລ້ວກໍຫາຍໄປເນາະ. ອັນນີ້ພວກເຮົາກໍຍ້ອນພວກເຮົາເປັນຫ່ວງວ່າຊັ້ນ. ພັນທະມິດຢູ່ເຢຍລະມັນຍ່າງແລ້ວນະ ຍ່າງແລ້ວ ມື້ໜຶ່ງກໍຕ້ອງຮອດຫຼັກໄຊແລ້ວ. ອັນນີ້ເດ້ອ້າຍ ອັນນີ້ ໂອ້ ຈະເລີນດີເນາະ ຫົນທາງນີ້ຈະເລີນດີ. ອັນນີ້ເຮົາມາທຽບໃສ່ອັນນ່າ ບຶງທາດຫຼວງທີ່ກຳລັງສ້າງຕອນນີ້ເນາະ ແມ່ນລະ ຊິເປັນ ເພິ່ນວ່າວຽງຈັນຊິຕີ. ອັນນີ້ເດ້ ວຽງຈັນຊິຕີນີ້ນະ ຕ້ອງເບິ່ງເດ້ພີ່ນ້ອງ. ອັນນີ້ນະ ມັນບໍ່ມີຄວາມສົມດຸນ. ຖ້າເຮົາມາເບິ່ງຈາກເບື້ອງນີ້ເນາະ ເຮົາເຫັນການລຳລຽງໄມ້ນີ້ ຫຼາຍຄັນລົດ ແຕ່ລະມື້ ແຕ່ລະມື້ອອກຈາກປະເທດເຮົານີ້ນະ ແລ້ວເຮົາມາເບິ່ງອີກເບື້ອງນີ້ ອັນນີ້ຄື ມັນຊິວ່າຫຍັງ? ຊິວ່າໂຮງຮຽນບໍ່? ນີ້ ອັນນີ້ບໍ່ມີຮອດໂຕະເນາະ ອັນນີ້ເອົາຕັ້ງອັນດຽວເນາະ. ອັນນີ້ກໍຍັງມີໂຕະ ອັນນີ້ບໍ່ມີຮອດ ອັນນີ້ໜ້າ ໂຕນີ້ໜ້າສັງເວດທີ່ສຸດເນາະ. ໂຮງຮຽນບ້ານເຮົານີ້ກາຍເປັນບ່ອນທ່ອງທ່ຽວໃຫ້ຄົນມາຖ່າຍຮູບ ຄ້າຍໆກັບວ່າເປັນອັນໃດ ສວນສັດ ຫຼືວ່າແມ່ນຫຍັງໄປ ເລື່ອງແປກໆໄປນັ້ນນີ້. ແຕ່ນ້ອງພັດຄິດວ່າ ເຂົາເຈົ້າບາງທີອາດຈະເຈດຕະນາເພື່ອຮຽກຮ້ອງຄວາມສົນໃຈ ຢາກໄດ້ອັນເງິນຊ່ວຍເຫຼືອນະ ເໝືອນກັບວ່າຕອນທີ່ອັນປະທານາທິບໍດີບາຣັກ ໂອບາມາໄປເມືອງລາວ ເພິ່ນກໍເອົາຮູບທີ່ວ່າອັນນະ ຖືກຜູ້ທີ່ເສຍຫາຍຈາກສົງຄາມເນາະ ມາໃຫ້ຄົນອື່ນສົງສານ. ອັນນີ້ມັນກົງກັນຂ້າມກັບພັນທະມິດເຮົາເດີພີ່ນ້ອງ. ພັນທະມິດເຮົາຢາກຍ່າງດ້ວຍຕົວເອງກ່ອນ, ເຮົາຕ້ອງຢືນດ້ວຍລຳແຂ້ງຂອງຕົວເອງ. ຖ້າເຮົາໄປບໍ່ໄຫວ ເຮົາຈະຄ່ອຍມາຂໍຄວາມຊ່ວຍເຫຼືອຈາກຄົນອື່ນ. ແຕ່ອັນນີ້ຮຽກຮ້ອງຄວາມສົນໃຈເນາະ, ຮຽກຮ້ອງຄວາມສົນໃຈແບບດຶງດູດ ແບບຢາກໃຫ້ເຂົາສົງສານ. ອັນນີ້ ແຕ່ວ່າເງິນທີ່ໄດ້ມານະ ເອົາໄປພັດທະນານີ້ແທ້ບໍ່? ເພາະວ່າເຮົາເບິ່ງນີ້ມັນຄືແຕກຕ່າງກັນໜ້ອຍເນາະ. ມັນເໝືອນວ່າມັນຫຼິ້ນລະຄອນສາກໃດສາກ ອັນນີ້ມັນອະນາຄົດຂອງຊາດນະເນາະ. ເນາະ ອະນາຄົດຂອງຊາດ ຖ້າຊາດຂາດການສຶກສາ ການສຶກສາທຳມະດາມັນຈະຕ້ອງເປັນການ ໃນນະໂຍບາຍຂອງລັດຖະບານ ການສຶກສາຕ້ອງມາກ່ອນ. ແຕ່ນີ້ເຍົາວະຊົນຂອງເຮົານີ້ ບໍ່ມີບ່ອນຮຽນ ບໍ່ມີບ່ອນ ໂຮງຮຽນກໍບໍ່ມີ ລະບົບການອະນຸເຄາະອັນໃດຕ່າງໆ ຊ່ວຍເຫຼືອເຍົາວະຊົນກໍບໍ່ມີ ແລ້ວມັນຈະເຂົ້າເຖິງການສຶກສາຮ່ຳຮຽນໄດ້ຈັ່ງໃດ? ປະເທດຊາດຈະແຂງແຮງຂຶ້ນໄດ້ຈັ່ງໃດ ຖ້າຫາກບໍ່ມີການສຶກສາ? ກໍຖືວ່າພາກລັດເພິ່ນບໍ່ໄດ້ໃສ່ໃຈ ບໍ່ໄດ້ເອົາໃສ່ໃຈຊະ ໃຫ້ຄິດວ່ານະ ເລື່ອງນີ້ ປ່ອຍໃຫ້ເປັນຈັ່ງຊີ້ບໍ່? ປ່ອຍໃຫ້ເປັນຈັ່ງຊີ້ບໍ່? ອັນນີ້ແມ່ນເຂດຊົນນະບົດ ແຕ່ຖ້າ ອັນນີ້ນີ້ນ້ອງຮູ້ວ່າແມ່ນຢູ່ແກ່ນທ້າວ ແຂວງໄຊຍະບູລີ ແມ່ນແຂວງນ້ອງເອງ. ຄັນບໍ່ແມ່ນຮູບໜຶ່ງກໍຮູບໜຶ່ງ ເພາະວ່າລົງນັ້ນ ແຕ່ວ່າກັບກົງກັນຂ້າມ ມັນຢູ່ໃນເມືອງໃຫຍ່ ເພິ່ນພັດເອົາໃຈໃສ່ເນາະ ເອົາໃຈໃສ່ວ່າຕ້ອງ ໂອ້ຍ ມີໂຮງໝໍ ໂຮງຮຽນ ລະບົບສາກົນ ຈັ່ງຊັ້ນຈັ່ງຊີ້ ແຕ່ວ່າເຮົາມາເບິ່ງ ມັນບໍ່ສົມດຸນກັນ. ການພັດທະນານີ້ ຖ້າເປັນລັດຖະບານ ກໍຄືກັນກັບວ່າຄອບຄົວໜຶ່ງ ເຮົາມີລູກນຳກັນສີ່ຫ້າຄົນ ເຮົາຊິລ້ຽງແຕ່ສາມຄົນນີ້ບໍ່? ສອງຄົນເຮົາບໍ່ລ້ຽງ. ໜ້າທີ່ຂອງລັດຖະບານຕ້ອງເບິ່ງໝົດ ຈະເປັນບ້ານນອກ ຊົນນະບົດ ເພິ່ນກໍຕ້ອງໃຫ້ຄວາມສະເໝີພາບກຸ້ມກາງກັນໝົດນະ. ອັນນີ້ບໍ່ແມ່ນວ່າໃນເມືອງນີ້ ຄັນໂຮງຮຽນໃນເມືອງວ່າມີໂຮງຮຽນທັນສະໄໝອັນໃດຕ່າງໆ ແຕ່ໃນນັ້ນກໍຍັງໝາຍເຖິງວ່າລູກພັກຫຼານລັດໄດ້ເຂົ້າເຖິງການສຶກສາໄດ້ ແຕ່ລູກຄົນທຸກຄົນຍາກເດ້ ກໍແນ່ນອນຢູ່ແລ້ວ ເລື່ອງນີ້ມັນແມ່ນ ແລະ ອີກຢ່າງໜຶ່ງ ບັດນີ້ຄົນລາວເຮົາມັນຊິມີຈັກເປີເຊັນອ້າຍ ຄົນຮັ່ງຄົນມີ ລູກຜູ້ຮັ່ງຜູ້ມີ ແມ່ນບໍ່ລະ? ແລະ ບັດນີ້ມັນແມ່ນຮັບໃຊ້ຄົນອື່ນໂດຍກົງ ເພາະວ່າບຶງທາດຫຼວງບໍ່ແມ່ນ 100 ປາຍຕຶກເດ້ ນ້ອງໄປນັບເບິ່ງພະລານເພິ່ນຫັ້ນນະ ມັນມີ 100 ປາຍຕຶກ ແລ້ວຈັກຊິຊັ້ນ ແລະ ຄົນລາວເຮົາຊິໄປມີເງິນເຊົ່າຫວາ? ເງິນເຊົ່າມັນກໍບໍ່ມີຢູ່ແລ້ວ ກໍແມ່ນຈີນ ແມ່ນ ບັດສຸດທ້າຍແມ່ນໃຜ? ແມ່ນເຮັດທຸກຢ່າງແມ່ນຮັບໃຊ້ຄົນຕ່າງຊາດ ແຕ່ບັດປະຊາຊົນ ຫຼືວ່າລູກເຈົ້າ ລູກໃນໄສ້ເຈົ້າແທ້ໆເນາະ ອັນເດັກນ້ອຍ ຫຼືວ່າລູກຫຼານຂອງພວກເຮົາ ມັນກໍເໝືອນວ່າເປັນລູກເຕົ້າຂອງທ່ານຜູ້ນຳ ເພາະວ່າທ່ານຜູ້ນຳທ່ານໜຶ່ງເນາະ ກໍແມ່ນພໍ່ຂອງແຜ່ນດິນເນາະ ຄັນຊິເວົ້າໄປ ຖ້າເຈົ້າໄປຮັບຕຳແໜ່ງນີ້ ພໍ່ຂອງແຜ່ນດິນ ເຈົ້າກໍຕ້ອງເບິ່ງແຍງລູກເຕົ້າໝົດທຸກຄົນ ບໍ່ແມ່ນຊິໄປເບິ່ງແຕ່ຢູ່ໃນເມືອງ ຢູ່ຊົນນະບົດເຮົາ ຄັນກໍເຮັດເປັນຈັ່ງຊີ້ເນາະ ກໍໜ້າເປັນຫ່ວງ. ອັນນັ້ນກໍ ຂະນ້ອຍກໍຂໍຝາກໄວ້ນຳພໍ່ແມ່ພີ່ນ້ອງ ພວກເຮົາຕ້ອງຈັບມືກັນຍ່າງ ຢ່າສູ່ຟ້າວທໍ້ຖອຍ ຢ່າສູ່ຟ້າວທໍ້ແທ້ເນາະອ້າຍເນາະ. ຄິດວ່າເທື່ອໜ້ານີ້ມັນກໍຊິມີອີກບໍ່ ລາຍການຈັ່ງຊີ້ ນ້ອງວ່າມັນ ແນ່ນອນທີ່ສຸດ ແນ່ນອນທີ່ສຸດ. ນອກຈາກນັ້ນ ພວກເຮົາກໍຍັງໄດ້ນຳເອົາເລື່ອງສຳຄັນທີ່ສຸດນີ້ມາປະກາດ. ແມ່ນໃຜຫັ້ນອ້າຍ? ອັນນີ້ກໍແມ່ນທ່ານສົມບັດ ສົມພອນ. ໂອ້ ທ່ານສົມບັດ ສົມພອນເນາະ ທີ່ວ່າໄດ້ຫາຍໄປຕັ້ງແຕ່ປີ 2012 ໂດຍ ເຖິງຮອດປັດຈຸບັນນີ້ ລັດຖະບານລາວນີ້ກະ ເຈົ້າໜ້າທີ່ທາງຝ່າຍລາວນີ້ກະບໍ່ຮູ້ ບໍ່ເຫັນ ບໍ່ຈັກ ບໍ່ໄດ້ຍິນ ບໍ່ໄດ້ຟັງ. ຖ້າຈະເວົ້າເລື່ອງທ່ານສົມບັດ ສົມພອນມານີ້ ເວົ້າບໍ່ໄດ້ ຫ້າມເວົ້າເດັດຂາດ. ພຽງຄົນດຽວເດ້ ແຕ່ວ່າຍັງມີອີກຫຼາຍຄົນເດ້ ທີ່ວ່າໄດ້ຖືກສູນຫາຍໄປ ສູນຫາຍໂດຍທີ່ບໍ່ ແຕ່ທ່ານສົມບັດ ສົມພອນ ເປັນບຸກຄົນສຳຄັນ ເປັນບຸກຄົນທີ່ໂລກນະ ປະຊາຄົມໂລກນີ້ຮັບຮູ້ໃນຄຸນງາມຄວາມດີຂອງເພິ່ນ ເປັນນັກພັດທະນາດີເດັ່ນ ດັ່ງທີ່ເຮົາໄດ້ຮູ້ຈັກ. ແລ້ວໃນມື້ວັນກ່ອນທີ່ມີການປະຊຸມຢູ່ສະຫະປະຊາຊາດ ຕາມໄດ້ຕິດຕາມເນາະ ພັນທະມິດຂອງພວກເຮົາກໍໄດ້ໄປຮ່ວມຄືກັນ ແລະ ໃນນັ້ນເຮົາໄດ້ເຂົ້າຮ່ວມກອງປະຊຸມເວົ້າເຖິງການພັດທະນາແບບຍືນຍົງ. ທ່ານສົມບັດ ສົມພອນ ອາຈານສົມບັດ ສົມພອນນີ້ນະ ເພິ່ນເວົ້າເລື່ອງນີ້ມາຢູ່ຕະຫຼອດ ການພັດທະນາແບບຍືນຍົງ ການຢູ່ກັນກັບສິ່ງແວດລ້ອມ ການຢູ່ກັບທຳມະຊາດ ການຮັກສາທຳມະຊາດ ບໍ່ແມ່ນວ່າການຢາກຈະໄດ້ມາຊຶ່ງຜົນປະໂຫຍດ ຫຼື ຜົນກຳໄລ ແຕ່ວ່າຕ້ອງທຳລາຍລ້າງທຸກຢ່າງ. ດຣ. ສົມບັດ ສົມພອນ ເປັນຕົວຢ່າງມາຕະຫຼອດ. ຄຳຖາມວ່າລັດຖະບານລາວເປັນຫຍັງຈຶ່ງເຫັນວ່າທ່ານເປັນ ຜູ້ຕໍ່ຕ້ານເພິ່ນ ເປັນຜູ້ຕໍ່ຕ້ານ ທັງໆທີ່ສັງຄົມຂອງໂລກນີ້ນະ ສະຫະປະຊາຊາດນີ້ນະ ສົ່ງເສີມໃຫ້ພັດທະນາປະເທດຊາດແບບຍືນຍົງ ເໝືອນກັບທ່ານສົມບັດ ສົມພອນ ແມ່ນແນວຄິດຂອງເພິ່ນ ແຕ່ວ່າບັດນີ້ນ້ອງຈະຖາມອ້າຍວ່າ ກໍມີລັດຖະມົນຕີເນາະ ລັດຖະມົນຕີທ່ານໜຶ່ງ ຜູ້ກະຊວງນີ້ ຂອງເລື່ອງແຮງງານ ບໍ່ແມ່ນເລື່ອງແຮງງານ ເລື່ອງພະລັງງານ ເລື່ອງພະລັງງານໄຟຟ້າກັບສະພາບແວດລ້ອມເນາະ ເພິ່ນເວົ້າວ່າ ເພິ່ນຊິເວົ້າເລື່ອງຂຸດບໍ່ແຮ່ ເລື່ອງຕັດໄມ້ ເພິ່ນຊິໃຫ້ມັນຍືນຍົງ ເປັນ ນ້ອງງົງເລີຍວ່າ ອັນຂຸດອັນນ່າບໍ່ຄຳ ຂຸດບໍ່ຄຳຕັດໄມ້ ມັນແມ່ນຊິເປັນລາຍໄດ້ທີ່ຍືນຍົງຈັ່ງໃດອ້າຍ? ມັນຕັດທຸກມື້ມັນກໍໝົດ ບໍ່ແມ່ນຫວາ? ນ້ອງຍັງງົງຢູ່. ແນ່ນອນທີ່ສຸດແຫຼະ ມັນ ອັນນ່າ ປະເທດລາວຂອງເຮົານີ້ນະ ເປັນປະເທດທີ່ໂຊກດີຢູ່ ທີ່ວ່າມີຊັບໃນດິນ ສິນໃນນ້ຳ ມີບໍ່ແຮ່ ມີບໍ່ຄຳ ມີຫຼາຍສິ່ງຫຼາຍຢ່າງ ແຕ່ວ່າການພັດທະນາແບບຍືນຍົງ ຫຼືວ່າດັ່ງ ຄັນເພິ່ນເວົ້າວ່າມັນຊິຍືນຍົງ ມັນຊິຍືນຍົງໄດ້ຈັ່ງໃດ? ຕັດທຸກມື້ ກໍມັນຕັດທຸກມື້ ແລ້ວບໍ່ມີປູກ ຕັດບໍ່ມີການກວດກາ ຈະຕັດໜ້ອຍ ຫຼືຈະຕັດຫຼາຍ ຈະຕັດໄມ້ຫຍັງ ຈະຕັດໄມ້ອ່ອນ ຫຼືຈະຕັດໄມ້ແຂງ ຫຼືຈະມີການປູກເສີມຕໍ່ໄດ້ຈັ່ງໃດ? ແລະການຕັດໄມ້ນີ້ມັນທຳລາຍຫຍັງແດ່? ການຕັດໄມ້ມັນບໍ່ໄດ້ທຳລາຍສະເພາະຕົ້ນໄມ້ຕົ້ນດຽວເນາະ ມັນທຳລາຍແມ້ແຕ່ວ່າມົດ ແມງ ນົກ ໜູ ສິ່ງທີ່ອາໄສຢູ່ໃນຕົ້ນໄມ້ ແລະກະຕົ້ນໄມ້ຕົ້ນໜຶ່ງລົ້ມລົງນີ້ ມັນມີຕົ້ນໄມ້ນ້ອຍລົ້ມລົງຈັກຕົ້ນນຳກັນ. ການຂົນສົ່ງຕົ້ນໄມ້ອອກຈາກປ່າ ຖະໜົນຫົນທາງ ຄວາມເພພັງຕ່າງໆ ມັນທຳລາຍເລື່ອງນິເວດທຳມະຊາດທີ່ມັນມີຢູ່ແລ້ວນະ. ນັ້ນລະ ແລະກະບໍ່ແຮ່ກະເຊັ່ນດຽວກັນ ບໍ່ຄຳຢ່າງທີ່ເຮົາເຫັນ ຄວາມເປິເປື້ອນຈາກສານເຄມີ ການລ້າງຄຳ ການຮ່ອນຄຳ ມັນໄຫຼລົງມາແຕ່ລະບ່ອນ ຈະເປັນບໍ່ຄຳອັນໃດຕ່າງໆ ເຊັ່ນດຽວກັນ. ຢູ່ພູເບ້ຍກໍເຊັ່ນດຽວກັນ ມັນເກີດບັນຫາຜົນກະທົບໃຫ້ກັບຊາວບ້ານນີ້ນະ. ຊາວບ້ານແຖວນັ້ນໄດ້ຍິນຂ່າວວ່າ ໜອງນ້ຳແຖວນັ້ນ ບ່ອນທີ່ງົວຄວາຍຂອງເຂົາເຈົ້ານີ້ ເຄີຍ ແຕ່ກ່ອນນີ້ ມັນງົວເປັນໂຕ ຄວາຍແມ່ນຫຍັງ ມັນກໍລົງໄປແມບນ້ຳ ຫຼືວ່າອາໄສນ້ຳແຖວນັ້ນ. ຄົນພໍ່ໄຮ່ຊາວນານີ້ກໍເຊັ່ນດຽວກັນ ອາໄສແມ່ນ້ຳແຖວນັ້ນ. ປັດຈຸບັນນີ້ບໍ່ໄດ້ແລ້ວ ເກີດການມີເປັນໂລກຜິວໜັງ ອັນໃດຕ່າງໆເກີດຂຶ້ນມາ ໃຜຮັບຮູ້? ແລະຄຳຖາມວ່າມັນຍືນຍົງບໍ່? ອັນນັ້ນເປັນຄຳຕອບທີ່ຜິດແລ້ວທີ່ເພິ່ນເວົ້າ. ອັນນັ້ນແຫຼະ ນ້ອງຍັງວ່າ ອ້າວ ຄືວ່າເພິ່ນຈະໃຫ້ຍືນຍົງໄດ້ຈັ່ງໃດ? ບໍ່ ເໝືອນວ່າຕັດໄມ້ລະໄມ້ມັນຊິຂຶ້ນມາເອງຕະຫຼອດບໍ? ມັນກະແປກ ຫຼືວ່າເຈົ້າຊິໄປຂຸດບໍ່? ຄືປີກາຍ ປີທີ່ແລ້ວເນາະ ເພິ່ນຂຸດຄຳ 17 ໂຕນ ເອົາໄປໃສໝົດ? 17 ໂຕນ ຂຸດໄປມື້ໜຶ່ງມັນກໍໝົດວ່າຄຳ ຫຼືວ່າບໍ່ຄຳແລ້ວມັນຊິອອກເປັນ ຂໍໃຫ້ອ້າຍຈັກໂຕນໜຶ່ງ. ອ້າວ ເພິ່ນເວົ້າຈັ່ງຊັ້ນເດ້ວ່າຊິຂຸດບໍ່ແຮ່ ຊິສ້າງເຂື່ອນໄຟຟ້າ. ດຽວນີ້ນະ ເຂື່ອນໄຟຟ້າເນາະ ເພິ່ນກະຊິ ເຂື່ອນໄຟຟ້າໄຊຍະບູລີ ທ່ານສົມບັດ ສົມພອນນີ້ແຫຼະ ເປັນຜູ້ທີ່ບໍ່ເຫັນດີກັບການທີ່ສ້າງເຂື່ອນຢູ່ໄຊຍະບູລີ ເຂື່ອນນ້ຳຂອງນະ ຖືກຈັບຕອນນັ້ນເລີຍ ປີ 2012 ແມ່ນເພິ່ນເຕົ້າເລື່ອງປຶກສາຫາລື ແລະທາງລັດຖະບານໄທ ຫວຽດນາມ ກຳປູເຈຍ ທີ່ຢູ່ໃຕ້ແມ່ນ້ຳຂອງ ໃຕ້ລາວໄປນະເນາະ ກະມີການຕໍ່ຕ້ານ ມີການແບບບໍ່ເຫັນດີ ແຕ່ວ່າທ່ານນີ້ນະ ທ່ານລັດຖະມົນຕີຂອງລາວເຮົານີ້ນະ ຕອບວ່າຈັ່ງໃດອ້າຍ? ບໍ່ຕ້ອງເອົາບັນຫານີ້ ບໍ່ມີຫຍັງຊິມາເວົ້າ ບໍ່ມີຫຍັງຊິມາສົນທະນາກັນອີກ ເລື່ອງນີ້ຂ້ອຍຊິເຮັດ ແບບບໍ່ສົນໃຈ. ຢູ່ກ້ອງແມ່ນ້ຳຂອງຫັ້ນມີພົນລະເມືອງ ເວົ້າເລື່ອງສາມສີ່ປະເທດນີ້ກັນເນາະ ປະເທດເພື່ອນບ້ານກັນ 40 ລ້ານ ແລ້ວພາຍໃນ 2 ລ້ານຄົນນັ້ນຈະຖືກກະທົບໂດຍກົງ. ໂດຍກົງຢູ່ບ່ອນໃດ? ຢູ່ບ່ອນວ່າໜຶ່ງ ອັນນ່າ ພວກທີ່ຊາວຫາປາເນາະ ຊາວປະມົງ ແມ່ນລະ ຊາວຫາປາ ແລະ ອັນທີສອງ ກໍລະນີທີສອງ ແມ່ນພວກປະຊາຊົນທີ່ປູກພືດຕາມແຄມນ້ຳຂອງ ແຄມນ້ຳຂອງ ອັນນີ້ອອກຈາກ ເພິ່ນຄິດໄລ່ປະມານ 15 ກິໂລແມັດ ໝາຍຄວາມວ່າເບື້ອງລະ 7.5 ກິໂລແມັດ ຈະຖືກຜົນກະທົບໂດຍກົງ. ເພາະສະນັ້ນຈຶ່ງວ່າບໍ່ມີໃຜເຫັນດີໃຫ້ລັດຖະບານລາວສ້າງເຂື່ອນນ້ຳຂອງຢູ່ແຂວງໄຊຍະບູລີ ໂດຍສະເພາະທ່ານສົມບັດ ສົມພອນນີ້ກໍຕໍ່ຕ້ານຂຶ້ນຕອນນັ້ນແຫຼະແຮງທີ່ສຸດ ແລະເພິ່ນກໍຖືກຈັບພາຍໃນວັນທີ 15 ເດືອນ 12 1912 ຕອນນັ້ນ. ໂອ້ຍ ນ້ອງໄປອ່ານເບິ່ງ ມັນໜ້າເສົ້າໃຈເນາະ. ອັນນີ້ແຫຼະ ໝາຍຄວາມວ່າ ລັດຖະບານຜະເດັດການ ສປປ ລາວ ນີ້ນະ ບໍ່ສົ່ງເສີມຄົນດີ. ແມ່ນ. ອັນນີ້ບໍ່ສົ່ງເສີມຄົນດີ ກຳຈັດຄົນດີ ກຳຈັດຄົນດີ ມັນເປັນວິທີການທີ່ອຳມະຫິດທີ່ສຸດ. ແມ່ນ. ແຕ່ປັດຈຸບັນນີ້ ເພິ່ນພັດມາຕັ້ງຄະດີກັບພວກເຮົາວ່າ ເຮົາເປັນຄົນບໍ່ດີອີກ. ຊິມາເວົ້າກ່ຽວກັບເລື່ອງນີ້ນີ້ນະ ນ້ອງກໍເປັນຄົນບໍ່ດີ ອ້າຍເປັນຄົນບໍ່ດີເດ້. ເອົ້າ ນ້ອງບໍ່ໄດ້ໄປທຳລາຍໃຜ ນ້ອງບໍ່ໄດ້ທຳລາຍໃຜ ບໍ່ໄດ້ເຮັດຫຍັງຜິດ. ແຕ່ໃນສາຍຕາຂອງເພິ່ນທີ່ເພິ່ນເວົ້າ ເຫັນບໍ່? ໝາຍຄວາມວ່າລັດຖະບານເຮົານີ້ ບໍ່ແມ່ນລັດຖະບານຂອງເຮົາດອກ ລັດຖະບານຜະເດັດການນີ້ ບໍ່ສົ່ງເສີມຄົນດີ ຄົນດີຈະຢູ່ໃນສັງຄົມນີ້ໄດ້ຍາກ ເພາະວ່າລ້ວນແລ້ວແຕ່ພວກລູກພັກຫຼານລັດທັງນັ້ນ ທີ່ໄດ້ຮັບຜົນປະໂຫຍດຈາກສິ່ງທີ່ໄທເຮົາເວົ້າກັນມານີ້ແຫຼະ ຈາກການຕັດໄມ້ ຈາກການສ້າງເຂື່ອນ ຈາກບັນຫາການຕ່າງໆນີ້ ແມ່ນລູກພັກຫຼານລັດ ແລະ ພັກພວກ ພວກພ້ອມພີ່ນ້ອງຂອງພວກເພິ່ນທັງນັ້ນ. ແຕ່ປະຊາຊົນຜູ້ທຸກຜູ້ຍາກ ລູກຫຼານຂອງເຮົາທີ່ເຮົາເຫັນນີ້ ຄືວ່າລູກຫຼານຂອງເຮົາແທ້ໆ ຈິງໆ ເຮົາກໍຮູ້ ເຂົາມີຜົນກະທົບກ່ຽວກັບເລື່ອງນີ້ ທັງໆທີ່ວ່າປະຊາຊົນລາວຂອງເຮົານີ້ ບໍ່ແມ່ນວ່າເປັນຄົນທີ່ທະເຍີທະຍານ ມັກໃຫຍ່ໃຝ່ສູງ ຢາກຈະຮັ່ງ ຢາກຈະມີ ຢາກຈະລ່ຳ ຢາກຈະລວຍເນາະ. ໄທເຮົາກໍເຊັ່ນດຽວກັນ ເປັນຄອບຄົວທຳມະດາ ຄອບຄົວຊົນນະບົດ ຄອບຄົວຊາວນາ ມີຢູ່ມີກິນ ມີນາເຮັດກໍພໍແລ້ວ ມີເຂົ້າປະຈຳປີກໍພໍແລ້ວ ບໍ່ໄດ້ຕ້ອງການຢາກຈະໄດ້ລົດ ຢາກຈະໄດ້ອັນໃດມາປະດັບ. ແຕ່ທຸກວັນນີ້ສັງຄົມມັນປ່ຽນໄປ ຍ້ອນຫຍັງ? ຍ້ອນພາກລັດເປັນຜູ້ສົ່ງເສີມໃຫ້ຄົນນີ້ ມັນເກີດການນິຍົມວັດຖຸຂຶ້ນມາ ວັດຖຸນິຍົມມັນເກີດຂຶ້ນໃນຈິດໃຈຂອງຄົນ. ເຫັນຄົນມີລົດຫຼາຍປັດຈຸບັນຢູ່ເມືອງລາວ ນ້ອງເຂົ້າໃຈບໍ່? ອ້າຍບໍ່ໄດ້ປະໝາດເດ້ ມີລົດຂີ່ກໍດີແລ້ວ ແຕ່ວ່າລົດຂີ່ມັນບໍ່ໄດ້ມາຈາກການທຳງານແບບໝັ້ນຄົງ ແລະ ຖາວອນ. ໝາຍຄວາມວ່າ ຄັນຂ້ອຍຂາຍນາແລ້ວໄປຊື້ລົດ ຂາຍດິນແລ້ວໄປຊື້ລົດ ຢູ່ໃສລະອ້າຍ? ແລະຈະເຂົ້າໃຈວ່າອັນນີ້ມັນເປັນການກະທຳທີ່ຖືກຕ້ອງ ໃນອະນາຄົດມັນບໍ່ໄດ້ ມັນເປັນການຜິດອັນນີ້. ອີກ 10 ປີເດ້ ລົດເຂົ້າຂີ້ໝ້ຽງ ອີກ 10 ປີລົດກາເຟ ລົດກໍເຂົ້າຂີ້ໝ້ຽງເນາະ ລົດລົງລົດ ແຕ່ວ່ານາບໍ່ມີໄດ້ນ້ອງບາດນີ້ ດິນບໍ່ມີໄດ້ບາດນີ້ ໄປຂາຍແລ້ວໄດ້ປ່ຽນເລີຍເນາະ. ອັນນີ້ແຫຼະ ອັນນີ້ແຫຼະ ບໍ່ແມ່ນລາຍໄດ້ແບບຢັ້ງຢືນ ພີ່ນ້ອງເອີຍ. ນັ້ນແຫຼະ ມັນບໍ່ຢັ້ງຢືນ ເຮົາຕ້ອງໄຕ່ຂັ້ນໄດເຮືອນລະຂັ້ນ ຢ່າສູ່ໄປໂດດຂຶ້ນຂັ້ນທີ 10 ຈັກໜ້ອຍຕົກມາຂາຫັກ. ອັນນີ້ແຫຼະບໍ່ຕ່າງຫຍັງ ຂາຍໄຮ່ຂາຍນາໄປຊື້ລົດ ບັດສຸດທ້າຍລົດເພ ກ່ຽວມາໃສ່ ກ່ຽວຢາກ ບັດສຸດທ້າຍລົດກະເພ ກ່ຽວໄປໃສ່ອີກນີ້ນະ. ເຮົາກໍເວົ້າໄປຫຼາຍເລື່ອງ ນ້ອງຖາມອ້າຍລືມຕອບໄປເນາະວ່າ ໂຄງການແບບນີ້ ຫຼືວ່າກິດຈະກຳແບບນີ້ ພວກເຮົາຈະມີຕໍ່ເນື່ອງບໍ່ໃນອະນາຄົດ? ອະນາຄົດ ອັນນີ້ສຳຄັນ. ໃນໜ້າທີ່ ແລະ ພາລະກິດຂອງພັນທະມິດຂອງໄທເຮົານີ້ ກະເຮົາມີໜ້າທີ່ຢູ່ແລ້ວ ທີ່ຈະນຳເອົາຂ່າວຄາວອັນໃດຕ່າງໆຂອງບ້ານເຮົານີ້ນະ ຂອງປະເທດລາວນີ້ນະ ໄປນຳສະເໜີຕໍ່ສາຍຕາຂອງນານາຊາດ ຈະຢູ່ເຢຍລະມັນກໍຕາມ ຈະຢູ່ອາເມລິກາກໍຕາມ ຢູ່ການາດາກໍຕາມ ພວກເຮົາຈະຕ້ອງຕໍ່ເນື່ອງໃນກິດຈະກຳເຊັ່ນນີ້ແຫຼະ ເຊັ່ນນີ້ແຫຼະ. ມື້ນີ້ກະນ້ອງກະເຫັນພີ່ນ້ອງຊາວເຢຍລະມັນ ໄທບ້ານເພິ່ນເຂົ້າມາ ເພິ່ນມາເຫັນ ກະມາເບິ່ງວ່າແມ່ນນີ້ ອັນນີ້ແມ່ນຫຍັງ ເຮົາເຮັດຫຍັງ. ອ້າຍກໍໄດ້ອະທິບາຍໃນບ້ານເຮົາ ອ້າຍບໍ່ໄດ້ອະທິບາຍແນວເສຍໆເດ້ ອ້າຍວ່າ ໂອ້ຍ ບ້ານຂ້ອຍງາມຫຼາຍ. ກະຄວາມຈິງບ້ານເຮົານີ້ອຸດົມສົມບູນ ດ້ວຍທຳມະຊາດ ອຸດົມສົມບູນເດ້ ມີທຳມະຊາດ ມີວັດທະນະທຳ ມີວັດຖຸໂບຮານເກົ່າແກ່ຫຼາຍບ່ອນ ບໍ່ນ້ອຍໜ້າປະເທດອື່ນຄືກັນ. ເຮົາພູມໃຈໃນປະເທດຂອງເຮົາຄືກັນເດ້ ໃນສິ່ງເຫຼົ່ານີ້ ແຕ່ວ່າເຮົາບໍ່ພູມໃຈກັບ ການປົກຄອງ ການປົກຄອງ ແລະ ນັກປົກຄອງຂອງປະເທດໃນປັດຈຸບັນ. ເພາະວ່າຕໍ່ໄປນີ້ ຄັນຖ້າຍັງຢູ່ໃນລະບົບນີ້ຈັກໜ້ອຍ ບໍ່ເຫັນ ແຜ່ນດິນອັນນີ້ມັນກະຊິບໍ່ມີ ແລ້ວ. ນັ້ນແຫຼະ ຂອງສຳລັບລູກຫຼານຂອງເຮົານີ້ ບໍ່ມີໂອກາດທີ່ຈະໄດ້ເຫັນສິ່ງເຫຼົ່ານີ້. ອ້າຍຄິດວ່າໃນອະນາຄົດຕໍ່ໄປ ພັນທະມິດເພື່ອປະຊາທິປະໄຕໃນລາວຂອງເຮົານີ້ ຖ້າຫາກມີໂອກາດເນາະ ພວກເຮົາຈະດຳເນີນເລື່ອງນີ້ໄປເລື້ອຍໆ. ໃນປີ 2017 ນີ້ນະ ຄິດວ່າອາດຈະມີຫຼາຍໆບ່ອນທີ່ເຮົາຈະເຫັນ ເຮັດແບບນີ້ເນາະ ຈະເຮັດແບບນີ້ ໃນຕົວເມືອງທີ່ອ້າຍຢູ່ຄືກັນ ເຂດບາເດນວອດເທນແບກ ເປັນເມືອງໃຫຍ່ໆ ແລ້ວກະຈະຕິດຕໍ່ກັບທາງການປົກຄອງເຂົາເຈົ້າ ວ່າເຮົາຕ້ອງການຢາກຈະເຮັດວິທີນີ້ ຢາກຈະນຳເອົາອັນນີ້ໄປສະເໜີ ໄປຕັ້ງສະຖານທີ່ສະເໜີຈັ່ງຊີ້. ແຕ່ຄິດວ່າຢູ່ບ້ານນີ້ ເພາະວ່າພັນທະມິດຂອງເຮົາກໍຖືກຕ້ອງຕາມກົດໝາຍ ບໍ່ມີ ຄິດວ່າຈະບໍ່ມີບັນຫາ ເນາະ ເຮົາບໍ່ໄດ້ຜິດກົດໝາຍບ້ານເມືອງເຂົາແມ່ນບໍ່ລະ? ອາດຈະໄດ້ນຳເອົາເລື່ອງນີ້ໄປໃນປີໂຄງການຂອງພວກເຮົາ 2017 ນີ້ນະ ຄິດວ່າເຮົາຈະມີເລື່ອງນີ້ອີກຫຼາຍໆບ່ອນນຳກັນ ອາດຈະເປັນຕົວເມືອງນ້ອຍໆ ຫຼືວ່າອາດຈະເລືອກເອົາຕົວເມືອງທີ່ມີນັກປັນຍາຊົນ ນັກສຶກສາ ທີ່ວ່າພວກທີ່ອະນຸລັກທຳມະຊາດບໍ່ ສົ່ງເສີມເລື່ອງສິດທິມະນຸດຊົນບໍ່ ຫຼືວ່າສົ່ງເສີມການຮຽນການສຶກສາບໍ່ ໃຫ້ເຂົາເຈົ້າໄດ້ເຂົ້າເຖິງ ແລ້ວກໍເຂົາກໍໄດ້ໃຫ້ຄວາມສົນໃຈກັບເຮົາເນາະ. ທ່ານໂຄສົກ ຄຳໝັ້ນສັນຍາຂອງທ່ານປະທານທີ່ປະເທດເຢຍລະມັນ ຖ້າເບິ່ງ. ແຕ່ວ່ານີ້ ອ້າຍຈະຂໍຝາກວ່າ ຢາກຈະໃຫ້ພັນທະມິດຂອງພວກເຮົານີ້ນະ ຢູ່ ຈະເປັນປະເທດໃດກໍຕາມ ຈະເປັນຝຣັ່ງເສດ ອາເມລິກາ ມັນແຮງຫຼາຍ ພັນທະມິດ ໂອ້ ສະມາຊິກພັນທະມິດຂອງເຮົາຢູ່ອາເມລິກາ ຫຼາຍໝື່ນຫຼາຍແສນຄົນ ຢູ່ທຸກລັດ ແຕ່ໃຕ້ຮອດເໜືອ ການາດາ ອົດສະຕາລຽນ ນິວຊີແລນ ຢູ່ທຸກປະເທດນຳກັນ ໃຫ້ພະຍາຍາມຈັດກິດຈະກຳເລື່ອງນີ້ ເລື່ອງນີ້ ເພາະວ່ານ້ອງ ເມື່ອກີ້ ໂທດອ້າຍ ຕາດວງ ເມື່ອກີ້ນ້ອງສະເໜີແລ້ວເນາະ ອ້າຍດວງ ເມື່ອກີ້ນ້ອງກໍສະເໜີແລ້ວ ເມື່ອກີ້ນ້ອງຝາກໄດ້ ໃຫ້ອິດສາພວກເຮົາເດີ ພວກເຮົາຢູ່ປະເທດເຢຍລະມັນ ພວກເຮົາເລີ່ມແລ້ວ ອ້າຍຝາກ ບັດນີ້ໃນນາມຫົວໜ້າພັນທະມິດ ອ້າຍຝາກໄປ ເມື່ອກີ້ນ້ອງກໍຝາກໄປເຖິງພີ່ນ້ອງພັນທະມິດເຮົານີ້ນະ ທີ່ຢູ່ປະເທດທີ່ມີຫຼາຍກຳລັງແຂງແກ່ງກວ່າພວກເຮົາເນາະ ພວກເຮົານີ້ເທົ່າໃດ ອ້າຍ ມີແຕ່ 20 ຄົນເດ້ເນາະ ແຕ່ພວກເຮົາກໍຍັງ ໃນນັ້ນ 20 ຄົນໝາຍຄວາມວ່າເປີດເຜີຍ ແຕ່ອີກຫຼາຍຮ້ອຍຄົນທີ່ຢູ່ເບື້ອງຫຼັງຂອງພວກເຮົາ ແຕ່ຕອນນັ້ນເຮົາຍັງບໍ່ເປີດເຜີຍເທື່ອ ເຮົາມີສະມາຊິກສະໜັບສະໜູນເຮົາຫຼາຍຄືກັນ ແຕ່ວ່າກໍຂໍຝາກຫາພີ່ນ້ອງພັນທະມິດຂອງພວກເຮົາທີ່ຢູ່ສະຫະລັດອາເມລິກາ ຢູ່ການາດາ ຢູ່ອົດສະຕາລີ ຢູ່ນິວຊີແລນ ຢູ່ປະເທດຝຣັ່ງເສດ ຂໍໃຫ້ໄດ້ນຳເອົາວິທີການຈັດກິດຈະກຳທີ່ຄືພວກເຮົາເຮັດໃນວັນນີ້ ນຳເອົາຂ່າວສານຕ່າງໆຂອງພວກເຮົານີ້ໄປປະກາດ ໄປສະເໜີ ໄປແຈ້ງຕໍ່ສາຍຕາຂອງປະຊາຊົນຢູ່ໃນປະເທດນັ້ນ ໃຫ້ເຂົາເຈົ້າໄດ້ເຂົ້າໃຈວ່າພວກເຮົາມີບັນຫາຫຍັງ ພວກເຮົາຕ້ອງການຢາກປ່ຽນແປງອັນໃດ ແລ້ວກໍນຳເອົາຄຸນງາມຄວາມດີ ນຳເອົາຄວາມສວຍຄວາມງາມຂອງປະເທດເຮົານີ້ໄປສະເໜີພ້ອມ ບໍ່ແມ່ນວ່າເອົາແຕ່ເລື່ອງທີ່ເສຍ ເພາະວ່າເລື່ອງດີໆປະເທດເຮົາກໍມີຫຼາຍຢູ່ຄືກັນເນາະ ຢາກຈະ ອັນນີ້ຖ້າວ່າເຮັດໄດ້ນີ້ ຂໍໃຫ້ກຳລັງໃຈທຸກຄົນ ຂໍໃຫ້ກຳລັງໃຈທຸກຄົນ ພວກເຮົາເອງຢູ່ເຢຍລະມັນນີ້ ຄິດວ່າປີ 2017 ຄືນ້ອງວ່ານີ້ແຫຼະ ອາດຈະມີອີກຫຼາຍໆບ່ອນ ຕໍ່ໆໄປເນາະ ແຕ່ໃນມື້ນີ້ນີ້ ໝາຍຄວາມວ່າທ່ານດວງຕາຢູ່ເມືອງໄວເຊິນຮອນນີ້ ພ້ອມດ້ວຍພວກນ້ອງເອງນີ້ແຫຼະ ຊຶ່ງເປັນເຈົ້າພາບຫຼັກ ຊຶ່ງເປັນຜູ້ໄດ້ຕິດຕາມເລື່ອງນີ້ ແລະ ຢາກຈະໃຫ້ເລື່ອງນີ້ມັນເກີດ ກໍຖືວ່າມື້ນີ້ເນຍເປັນປະຫວັດສາດຂອງເຮົາແຫຼະ ເປັນປະຫວັດການທີ່ສຸດທີ່ເຮົາໄດ້ສະເໜີຕົວ ທີ່ເຮົາໄດ້ອອກມາສະເໜີໃຫ້ຊາວເຢຍລະມັນໄດ້ຮູ້ນຳເຮົາ ດີທີ່ສຸດ. ນີ້ນ້ອງກໍພູມໃຈ ເພາະວ່າຊາວເມືອງປະເທດເຢຍລະມັນນີ້ນະ ໂດຍສະເພາະແມ່ນທ່ານທູດທີ່ເພິ່ນສະໜັບສະໜູນເຮົານີ້ເນາະ ອ້າຍດວງ ແມ່ນເພິ່ນເຄີຍສະໜັບສະໜູນໃຫ້ກັບຕິເບດເນາະ ເພິ່ນໄດ້ນຳກຳລັງມາແລ່ນມາລາທອນເນາະ ໃຫ້ກັບ ຫຼືວ່າເພິ່ນກໍເຄີຍຊ່ອຍເຫຼືອທີ່ວ່າຫຼາຍອົງການ ເພາະສະນັ້ນ ຄັນຖ້າວ່າພວກທ່ານສົນໃຈຫັ້ນນະ ກໍເຂົ້າໄປໃນຫ້ອງການເມືອງ ແລ້ວໄປຖາມເບິ່ງວ່າ ຖ້າຫ້ອງການເມືອງໃດທີ່ເຄີຍສະໜັບສະໜູນຫັ້ນນະ ເປັນໄປໄດ້ວ່າພວກເພິ່ນກໍຈະສະໜັບສະໜູນອົງການພັນທະມິດຂອງພວກເຮົາ ອັນນີ້ແມ່ນການເລີ່ມຕົ້ນທີ່ດີ ພວກເຮົາ ຜ່ານມາ ພວກເຮົາຢູ່ໃນແຕ່ຊາວລາວຂອງພວກເຮົາເນາະ ຢູ່ແຕ່ໃນຊາວລາວ ຂອບເຂດຊາວລາວ ພວກເຮົາກຳລັງເພື່ອນບ້ານ ຫຼືວ່າເຈົ້າພາບຢູ່ບ້ານນີ້ກໍແມ່ນເປັນສິ່ງສຳຄັນນະ ເພາະສະນັ້ນພວກເຮົາຈຶ່ງຄ່ອຍວ່າຕົກລົງກັນວ່າຢາກໃຫ້ມີກິດຈະກຳນີ້ເກີດຂຶ້ນ ພວກເຮົາກໍໄດ້ປຶກສາຫາລືກັນມາດົນແລ້ວເນາະ ອ້າຍດວງເນາະ ອັນນີ້ມື້ນີ້ກໍເກີດຂຶ້ນໄດ້ ອັນນີ້ນ້ອງກໍພູມໃຈ ພູມໃຈທີ່ວ່າພວກອ້າຍກໍມາແຕ່ 200 ປາຍກິໂລແມັດເນາະ ກໍມາມື້ນີ້ຝົນກໍຕົກ ແຕ່ກໍຍັງຕື່ນເດິກລຸກເຊົ້າມາ ມາທົນທຸກທໍລະມານບໍ ຫຼືວ່າມາດ້ວຍຄວາມພູມໃຈ ບໍ່ມີເມື່ອຍ ບໍ່ມີຫຍັງ ບໍ່ມີຄຳວ່າທໍລະມານ ມີແຕ່ຄວາມພູມໃຈເນາະ ໄດ້ທຳເພື່ອປະເທດຊາດອັນເປັນທີ່ຮັກ ບ້ານເກີດເມືອງນອນຂອງພວກເຮົາເນາະ ອັນນີ້ກໍຝາກໄວ້ເນາະ. ກໍໜ້າເສຍດາຍເນາະ ບັດນີ້ພວກເຮົາສຳພາດອ້າຍເຮືອງສັກຕໍ່ເນາະ ສຳພາດຕໍ່ ຂອບໃຈອ້າຍສີວິໄລເດີ ຂອບໃຈຫຼາຍໆ.